ສະບາຍດີ, ມາພົບກັບຊ່ອງ thaihappy.com. ມື້ນີ້ເນາະ ຕ່າຍຊິພາມາແຕ່ງຮູບແບບປະເພດແນວນີ້ເນາະ, ເຂັ້ມໆ ລິມເຂັ້ມໆ ຈັ່ງຊີ້ເນາະ. ນີ້ ສີເຂັ້ມຂຶ້ນເນາະ, ເປັນປະມານນີ້. ໂຕນີ້ສີບໍ່ເຂັ້ມເນາະ. ແບບນີ້ກະເທ່ເນາະ, ແບບປະມານນີ້ ເທ່ດີເນາະ. ໂອເຄ ດຽວເຮົາຊິພາໄປເບິ່ງໜ້າແອັບກັນເລີຍວ່າເປັນແນວໃດ. ແອັບຂອງມັນຈະເປັນປະມານນີ້ເນາະ, ນີ້ ຕົວເຮົາອ້ອມໄວ້ນີ້ ນີ້ ກົດເຂົ້າໄປເລີຍ. ແລ້ວເຮົາກໍມາກົດບ່ອນໝາຍບວກຂ້າງລຸ່ມນີ້ ເຫັນບໍ່? ກົດລົງເລີຍ, ກົດໄປເລີຍ. ນີ້ ມັນກໍຈະເປັນໜ້າປະມານນີ້. ໃຫ້ເຮົາກົດຮູບທັງໝົດເນາະ, ຕົວທາງເທິງນີ້ ບ່ອນມຸມຕົວນີ້ນີ້ ກົດເລີຍ. ກົດແລ້ວເຮົາກໍເລືອກຮູບທີ່ເຮົາຈະແຕ່ງເລີຍເນາະ. ເຮົາຂໍອະນຸຍາດເລືອກຮູບໂຕໃດໂຕໜຶ່ງເນາະ. ເລືອກໂຕນີ້ກໍໄດ້, ໂຕໃດກໍໄດ້ ແລ້ວແຕ່ໃຈເຮົາມັກເນາະ. ນີ້ ຮູບໂຕນີ້ ຄັນຊິແຕ່ງສະໄຕແບບເຮົາວ່າ ເຮົາຕ້ອງແຕ່ງ ເຮົາຕ້ອງກົດບ່ອນເອຟເຟັກຕົວຂ້າງລຸ່ມນີ້ ເບິ່ງຕາມລູກໂຕນີ້ເລີຍ ກົດເຂົ້າໄປ ມັນຈະຂຶ້ນໜ້ານີ້ໃຫ້ ເຮົາກໍກົດໂຕນີ້ເລີຍ ຕົວທຳອິດນີ້ເລີຍ ກົດເລີຍ. ນີ້ ເບິ່ງຕາມເນາະ. ເຮົາຈະກົດ FX ເນາະ ແລ້ວມັນກໍຈະເປັນໜ້າປະມານນີ້ ເຮົາກໍກົດຕົວທຳອິດເນາະ ສະໄຕເຮົາເນາະ ເປັນແນວນີ້ ມັນເປັນລິມສີເຂັ້ມເນາະ. ເຮົາຊິແຕ່ງກໍໄດ້ ບໍ່ແຕ່ງກໍໄດ້ ເຮົາຈະບໍ່ແຕ່ງເນາະ. ເຮົາຈະເຮັດຕາມທີ່ເຂົາເຈົ້າເຮັດໃຫ້ເລີຍ ແລ້ວກໍກົດໝາຍຕິກທາງເທິງນີ້ ກົດໄປເລີຍຈ້າ. ພໍກົດແລ້ວມັນກໍຈະໄດ້ໜ້າປະມານນີ້. ເຮົາຈະໄປເຮັດຂີດໆກໍໄດ້ເນາະ. ນີ້ ປະມານນີ້ເລີຍ. ເຮົາກໍກົດຕົວໃດກໍໄດ້. ສ່ວນຕ່າຍຈະເລືອກເປັນອັນຂີດເກືອບທຳອິດເນາະ ເກືອບທຳອິດ. ເຮົາເລືອກສີວ່າເຮົາຊິເອົາສີຫຍັງ. ເອົາສີດຳ, ຕ່າຍຊິເອົາສີດຳ. ກະຂີດມາ ປະມານນີ້. ຄັນບໍ່ຖືກໃຈເຮົາ ໃຫ້ເຮົາກົດບ່ອນນີ້ເນາະ, ມັນຈະກັບໄປເລີ່ມຕົ້ນໃໝ່ໃຫ້ ແບບລຶບ ແບບບໍ່ໃຫ້ເຮົາລຶບເອງເລີຍ. ນີ້ ນີ້ ຈັ່ງຊີ້ກໍໄດ້ເນາະ, ແຕ່ຕ່າຍບໍ່ມັກ. ຕ່າຍຈະເອົາເປັນແບບໃດດີວະ? ເອົາແບບຂີດນີ້ແຫຼະ, ເອົາສີແດງຊະ. ນີ້ເນາະ, ເຮົາເຮັດແລ້ວເຮົາກໍກົດໝາຍຕິກຕົວນີ້, ກົດໄປເລີຍ ກໍຈະໄດ້. ໂອ້ຍ ເຮົາເປີດເນັດແລ້ວມັນມັກຈະມີໂຄສະນາຫຍັງເທື່ອ. ໂອເຄ ແລ້ວເຮົາກໍມາເລືອກສະຕິກເກີເນາະ, ກົດສະຕິກເກີ. ຄືເຮົາຊິເອົາເປັນຫົວໃຈແມ່ນບໍ່? ເຮົາກໍກົດໂຕບ່ອນຄົ້ນຫານີ້, ເຮົາກໍຂຽນຕາມທີ່ຕ່າຍກົດເລີຍນີ້, ທາງເທິງນີ້ ຂຽນຕາມເລີຍ. ແລ້ວເຮົາກໍເລືອກເລີຍ ຊິເອົາແນວໃດ ແບບໃດ ປະມານແນວໃດເນາະ. ເຮົາຈະເອົາເປັນຫົວໃຈສີບົວ ນີ້ເລີຍ. ແຕ່ງຕາມໃຈເລີຍ. ປະມານນີ້. ຄັນເຮົາຢາກໄດ້ອີກແບບສະບາຍ ເຮົາກໍກົດໝາຍບວກທາງເທິງນີ້, ກົດ ແລ້ວກໍກົດສະຕິກເກີ ແລ້ວກໍເອົາສີ ຫຼາກຫຼາຍສີປົນກັນ ມັນຈຶ່ງງາມ. ເຮັດໄປເລື້ອຍໆຈົນແບບພໍໃຈເຮົາເນາະ. ຄືເຮົາຈະເຮັດເປັນປະມານນີ້ກໍໄດ້. ເອົາສີຫຍັງກໍໄດ້ເນາະ ຖືກໃຈເຮົາລະແມ່ນກົດມາເລີຍ. ມັນກໍມີສະຕິກເກີໂຕອື່ນເນາະ ແລ້ວແຕ່ເຮົາ ເຮົາພໍໃຈເຮົາກໍກົດໂຕໝາຍຕິກໂຕນີ້ ກົດໝາຍຖືກເນາະ ແລ້ວມັນກໍໄດ້. ເຮົາຊິສະກົດຊື່ ຫຼືວ່າຈັ່ງໃດກໍໄດ້ເນາະ ເຮົາກໍມາກົດບ່ອນຄຳບັນລະຍາຍຫວາ ປະມານນີ້ແຫຼະ. ກົດເຂົ້າໄປ ເຮົາກໍກົດຂຽນສິ່ງທີ່ເຮົາຕ້ອງການຈະຂຽນໃສ່. ຕາຍຊິຂຽນໃສ່ວ່າ I am Hyun Jin. ກົດແລ້ວແມ່ນບໍ່? ເຮົາກໍກົດບ່ອນເອົານີ້ນີ້ ແລ້ວເຮົາກໍກົດເລືອກເລີຍວ່າເຮົາຊິຕ້ອງການເລືອກແບບໃດ. ເຮົາຈະກົດໂຕເລືອກໂຕນີ້ເລີຍ ເຮົາກໍກົດໝາຍຕິກເທິງໆ ແລ້ວກໍມັນຈະໄດ້ປະມານນີ້. ນີ້ ເອົາໄວ້ບ່ອນໃດກໍໄດ້ ຕາຍຈະເອົາໄວ້ບ່ອນນີ້ ໄດ້ບໍ່ວະ? ເຮັດໂຕນີ້ເບິ່ງ ບໍ່ໄດ້ ມັນບໍ່ຄື. ເຮົາຕ້ອງເອົາໃສ່ບ່ອນໃດບ່ອນໜຶ່ງ ເອົາໄວ້ບ່ອນນີ້ແຫຼະ ໃຫ້ເປັນຕົວຢ່າງໃຫ້ຊື່ໆເນາະ. ກໍກົດໝາຍຕິກ ແລ້ວກໍເສັດສົມບູນເນາະ. ຫຼືວ່າໃຜຢາກແຕ່ງຕໍ່ອີ່ຫຍັງກໍໄດ້ ຫຼືວ່າເຮົາຈະໄປແຕ່ງເອຟເຟັກທາງຂ້າງອີກກໍໄດ້ເນາະ. ກໍກົດບ່ອນເອຟເຟັກຕົວເກົ່າ ກົດເຂົ້າໄປ ແລ້ວກໍມັນຈະມີຂຽນໃສ່ ເລືອກເລີຍຊິເອົາແບບໃດ. ມັນມີຫຼາຍແບບເນາະ. ດຽວຕາຍຂໍໄປຊອກແປັບໜຶ່ງ ດຽວເດີ. ໂອ້ ກົດບ່ອນພໍດີໂຕນີ້ເນາະ ແມ່ນບໍ່? ບໍ່ແມ່ນ ບໍ່ຕ້ອງກົດຕາມເຮົາເທື່ອເດີ. ກົດບ່ອນ ດຽວ ໂຕໃດວະ? ບໍ່ແມ່ນ ມັນຈະມີໂຕໜຶ່ງທີ່ແບບວ່າ ບໍ່ແມ່ນ ດຽວ ໂອເຄ ດຽວຂໍຊອກແປັບໜຶ່ງ. ນີ້ເຮົາຈະເຮັດໃຫ້ມັນເປັນແບບວ່າເບີໆທາງຂ້າງນີ້ກໍໄດ້ເນາະ ຫຼືວ່າເຮົາຊິປັບໃຫ້ພາບງ່ຽງ ພາບອີ່ຫຍັງກໍໄດ້ ແຕ່ເຮົາບໍ່ເຮັດງ່ຽງເນາະ. ມັນກໍຈະໄດ້ປະມານນີ້ເນາະ. ໂອເຄ ເຮົາກໍກົດບ່ອນໂຕຖັດໄປ ໂຕຟາກນີ້ ແລ້ວກໍກົດບ່ອນບັນທຶກເບື້ອງຊ້າຍ ແລ້ວກໍກົດບັນທຶກ ແລ້ວມັນກໍຈະໃຫ້ເລືອກວ່າຊິເອົາແບບບັນທຶກລົງໃສ ບັນທຶກຢູ່ໃສເນາະ. ເຮົາກໍບັນທຶກຢູ່ແກເກີລີຫວາ ແກເລີຣີຫຍັງນີ້ແຫຼະ. ບັນທຶກລົງຢູ່ນີ້ ແລ້ວກໍກົດໂຕນີ້ ແລ້ວມັນຈະກັບສູ່ໜ້າຫຼັກເນາະ. ນີ້ ອັນໂຕນີ້ນີ້ມັນເລື່ອນແບບ ເຮົາສາມາດກົດບັນທຶກໄດ້ເນາະ ເພາະວ່າມັນເປັນບ່ອນໃຫ້ເຮົາເບິ່ງວ່າເຮົາຢາກແຕ່ງແບບຂະເຈົ້າບໍ່ ຫຼືວ່າຈັ່ງໃດ. ແບບນີ້ກໍເທ່ດີເດ້ ແຕ່ມື້ໜ້າເຮົາຊິມາສອນນີ້ເນາະ. ໂອ້ ແບບນີ້ກໍເທ່. ສ່ວນໂຕຂ້ອຍ ຂ້ອຍມັກແບບນີ້ ແບບນີ້ເທ່ດີ ກົດໃຈໃຫ້. ໂອເຄເນາະ ຜູ້ໃດມັກຄລິບນີ້ກໍຢ່າລືມກົດໄລ ກົດແຊ ກົດຊັບສະໄຄຣບໃຫ້ແດ່ເດີ. ບາຍບາຍ.